ສະບາຍດີ, ຂ້ອຍຊື່ອາຈານນິດ. ໃນມື້ນີ້ຂ້ອຍສະເໜີສຳນວນວ່າ ກຳຂີ້ດີກວ່າກຳຕົດ. ໃນພາສາອັງກິດວ່າ Something is better than nothing. ເອົາຄຳວ່າ something ຊຶ່ງແປວ່າອັນໃດອັນໜຶ່ງ ຫຼື ບາງຢ່າງ. ຄຳຕໍ່ໄປກໍຄື is better than. ຄຳເຫຼົ່ານີ້ແມ່ນການປຽບທຽບສາຍໃນພາສາອັງກິດ ແລະ ຖ້າເຈົ້າບໍ່ຮູ້ວິທີໃຊ້ໃຫ້ຖືກຕ້ອງ, ໄປເບິ່ງວິດີໂອເຫຼົ່ານີ້. This shirt is cheaper than this shirt. This lady boy is good. ກະເທີຍຄົນນີ້ດີ. This lady boy is better. ກະເທີຍຄົນນີ້ດີກວ່າ. ແລະ ສຸດທ້າຍ finally, this lady boy is the best. ກະເທີຍຄົນນີ້ດີທີ່ສຸດ. ໂອ້ ຈຳງາມຫຼາຍ. ຄຳສຸດທ້າຍກໍຄື nothing ຊຶ່ງແປວ່າບໍ່ມີຫຍັງ. ໃຫ້ສັງເກດວ່າ nothing ກັບ something ມີໂຕ th ແລະ ຖ້າເຈົ້າບໍ່ຮູ້ວິທີອອກສຽງໂຕ th ໃຫ້ຖືກຕ້ອງ, ໄປເບິ່ງວິດີໂອນີ້. ເຮົາຊິກັດແຂ້ວແໜ້ນໄວ້ເບົາໆ ແລະ ຂ້ອຍສອນວິທີອອກສຽງໂຕ th ໃຫ້ຖືກຕ້ອງເນາະ. Something is better than nothing. ແປໃນພາສາລາວວ່າ ມີດີກວ່າບໍ່ມີ, ແຕ່ໃນພາສາລາວເຮົາມີສຳນວນທີ່ມີຄວາມໝາຍຄືກັນວ່າ ກຳຂີ້ດີກວ່າກຳຕົດ. ເອົ້າ, ເຈົ້າຮູ້ໄດ້ແນວໃດວ່າ ກຳຂີ້ດີກວ່າກຳຕົດ? ເຈົ້າເຄີຍກຳຂີ້ຫວາ? ເປັນຕາຂີ້ດຽດແທ້. ຂ້ອຍບໍ່ເຄີຍ. ລອງເບິ່ງຊະ. ເອົ້າ, ເຈົ້າທ້າຂ້ອຍຫວາ? ລອງເບິ່ງກໍໄດ້. ເອົ້າ, ຂ້ອຍເຫັນມາແລ້ວ, ມັນຂີ້ແລ້ວ, ຕາມຂ້ອຍມາ. ກຳຂີ້ດີກວ່າກຳຕົດ, ແຕ່ຖ້າຂີ້ສົດຈັ່ງຊີ້ ກຳຕົດດີກວ່າ. ຂ້ອຍເຫັນນ້ຳແລ້ວ, ເຈົ້າຊິສອນຄຳວ່າ buttercup ບໍ່? ເອົ້າ. ເດັກດື້, ແຕ່ຂ້ອຍຊິສອນກໍໄດ້. ຖ້າເວລາເຈົ້າຕົດ, ເຈົ້າກຳຕົດນັ້ນໃສ່ໜ້າອີກຄົນ, ນັ້ນແຫຼະຮ້ອງວ່າ buttercup. ນັ້ນແຫຼະ. ບໍ່ຄວນເຮັດກັບຜູ້ໃຫຍ່, ແຕ່ກັບເດັກນ້ອຍ ເຮັດໂລດ. ຂອບໃຈທີ່ເບິ່ງວິດີໂອການສອນພາສາອັງກິດຂອງຂ້ອຍ. ແລ້ວຖ້າເຈົ້າຢາກຊິຮຽນເພີ່ມ, ມາລົງທະບຽນໃນຊັ້ນຮຽນພາສາອັງກິດຂອງພວກເຮົາ. ລາຍລະອຽດທັງໝົດຢູ່ໃນ Facebook Page ຂອງເຮົາ. ສະບາຍດີ. ຖ້າເຮົາຈະເວົ້າວ່າ ເສື້ອຜ້ານີ້ຖືກກວ່າເສື້ອຜ້ານີ້, ເຮົາຕ້ອງເຕີມຄຳວ່າ than. This shirt is cheaper than this shirt. This shirt is